ເນາະ ບັດນີ້ເຮົາກໍມາເບິ່ງຄວາມສາມາດຂອງຄົນລາວເຮົາ. ຈາກທີ່ທ່ານຜູ້ຊົມເຫັນຢູ່ນີ້ແມ່ນພະນັກງານຂັບລົດເພດຍິງ ເຊິ່ງເປັນຄົນລາວເຜົ່າມົ້ງທີ່ມີຄວາມສາມາດຂັບລົດໄຟຄວາມໄວສູງໄດ້. ທີ່ນ້ອງຂັບຢູ່ຕອນນີ້ຖືວ່າເປັນຂະບວນລົດໄຟລ້ານຊ້າງ ທີ່ເດີນທາງຈາກນະຄອນຫຼວງວຽງຈັນ ເພື່ອມຸ່ງໜ້າໄປທາງຫຼວງພະບາງ. ນີ້ຖືວ່າເປັນການສະແດງອອກເຖິງຄວາມສາມາດຂອງຄົນລາວເຮົາ. ຖ້າຫາກວ່າມີໂອກາດ ກໍເຫັນໄດ້ວ່າກໍມີຄວາມສາມາດເຮັດໄດ້ເຊັ່ນດຽວກັນ. ຂໍສະແດງຄວາມດີໃຈຍິນດີນຳນ້ອງສາວຄົນນີ້ດ້ວຍ. ເຈົ້າ ນີ້ອີກຖືວ່າເປັນເພດຊາຍທີ່ຂັບລົດໄຟ, ແຕ່ແອດມິນເອງແທ້ກະບໍ່ຮູ້ວ່າລົດໄຟທີ່ນ້ອງຊາຍຄົນນີ້ຂັບນັ້ນເປັນຂະບວນໃດ, ຂະບວນລົດໄຟທຳມະດາບໍ ຫຼືວ່າເປັນຂະບວນລົດໄຟຄວາມໄວສູງ EMU ເພາະວ່ານ້ອງເຂົາບໍ່ໄດ້ບອກລາຍລະອຽດ. ຕ້ອງຂໍອະໄພ ເພາະວ່າແອດມິນເອງກະໄດ້ນຳສະເໜີກ່ຽວກັບຄລິບມາຈາກນ້ອງຄົນນີ້ເນາະ, ນ້ອງຈູຣິມອນນີ້ນະ 6789 ເນາະ ທາງຕິກຕັອກ. ທ່ານຜູ້ຊົມສາມາດໄປຕິດຕາມນ້ອງໄດ້. ມີພຽງແຕ່ຢາກໃຫ້ທ່ານຜູ້ຊົມໄດ້ຮູ້ວ່າ ຄົນລາວເຮົາກໍມີຄວາມສາມາດ ແລະ ນີ້ຖືວ່າເປີດສັກກະລາດໃໝ່ກໍວ່າໄດ້ເຈົ້າທ່ານຜູ້ຊົມ ໃນການທີ່ເຮັດໃຫ້ຄົນລາວເຮົາກ້າວເຂົ້າສູ່ຄວາມທັນສະໄໝໃນລະບົບລາງ ນັ້ນກໍຄືກ້າວເຂົ້າສູ່ເສັ້ນທາງລົດໄຟແຫ່ງອະນາຄົດນີ້ລະເຈົ້າທ່ານຜູ້ຊົມ. ເພາະວ່າໃນປັດຈຸບັນນີ້ຢູ່ທີ່ປະເທດລາວເຮົາ ໂດຍສະເພາະແມ່ນໃກ້ສະໜາມກິລາແຫ່ງຊາດຫຼັກ 16 ເພິ່ນເອງກໍໄດ້ມີວິທະຍາໄລເຕັກນິກການລົດໄຟ ເຊິ່ງເປີດໂອກາດໃຫ້ນ້ອງໆ ນັກຮຽນນັກສຶກສາໄດ້ເຂົ້າໄປສຶກສາຮ່ຳຮຽນວິຊາການລົດໄຟ. ເຈົ້າ ດຽວນີ້ແອດມິນເອງກະເຫັນວ່າບໍລິສັດທາງລົດໄຟລາວຈີນເອງກໍປະກາດຮັບສະໝັກພະນັກງານຈຳນວນຫຼາຍຕຳແໜ່ງເດີ. ທ່ານຜູ້ຊົມທ່ານໃດຊອກວຽກຢູ່ກໍລອງເບິ່ງເນາະ. ແຕ່ວ່າແນ່ນອນລະ ພາສາຈີນຕ້ອງໄດ້ເນາະ, ພາສາຈີນ, ອັງກິດ. ການທີ່ຈະໄດ້ມາຂັບລົດໄຟແບບນີ້ ຄວາມຮູ້ຕ້ອງມາກ່ອນ. ສະນັ້ນກໍຕ້ອງໄດ້ສຶກສາຮ່ຳຮຽນ ກວ່າຈະມີຄວາມຮູ້. ວິວທິວທັດທຳມະຊາດສອງຂ້າງທາງງາມແມ່ນບໍ່ເຈົ້າ? ສ່ວນໃຫຍ່ນີ້ກໍແມ່ນເປັນອຸໂມງແຫຼະ ພາກເໜືອຂອງລາວເຮົາ ອຸໂມງຈະຫຼາຍ. ອອກຈາກອຸໂມງປຶບ ບໍ່ພໍເທົ່າໃດກໍຖືວ່າເຂົ້າຖ້ຳອີກ ເຂົ້າອຸໂມງຫັ້ນນະເຈົ້າ. ດຽວເຮົາຄ່ອຍເບິ່ງວິວທິວທັດທຳມະຊາດໄປນຳນ້ອງຄົນນີ້ກ່ອນ ແລ້ວທ່ານຜູ້ຊົມກໍຈະໄດ້ເຫັນອີກໃນຫຼາຍຄລິບເນາະ. ນອກຈາກເພິ່ນຂັບຢູ່ເມືອງລາວນີ້ແລ້ວ ກໍຍັງຂັບໄປຈີນອີກໄດ໋ເຈົ້າ. ຍັງໄປຈີນອີກເນາະ. ເອົາ ບາດນີ້ເຮົາກໍມາເບິ່ງອີກຂະບວນຄວາມໄວສູງ ເຈົ້າ ນີ້ທ່ານຜູ້ຊົມ ນີ້ຖືວ່າເປັນຂະບວນລົດໄຟຄວາມໄວສູງ. ຕອນນີ້ຖືວ່າເພິ່ນເອງກະໄດ້ຂັບຂີ່ ນີ້ແມ່ນເປັນຂະບວນລົດໄຟຢູ່ທີ່ ສປ ຈີນເນາະ ຢູ່ທີ່ປະເທດຈີນ ທີ່ວ່າໄດ້ແລ່ນເດີນທາງມາທີ່ ສປປ ລາວ ຄືກັນ ໂດຍຂະບວນລົດໄຟລ້ານຊ້າງນີ້ແຫຼະເຈົ້າ ລົດໄຟຄວາມໄວສູງນີ້ເຈົ້າ. ສ່ວນນີ້ກໍຄືອີກສະຖານີໜຶ່ງຢູ່ທີ່ຄຸນໝິງເນາະ ສະຖານີຄຸນໝິງ ເພາະວ່າລົດໄຟລາວຈີນເຮົາສາມາດຂຶ້ນຢູ່ທີ່ສະຖານີນະຄອນຫຼວງວຽງຈັນ ມຸ່ງໜ້າຈົນໄປຮອດສະຖານີລົດໄຟຄຸນໝິງ ຖືວ່າບໍ່ແມ່ນຈະສັບລາງ ນີ້ຄືເປັນລະບົບລາງມາດຕະຖານ Standard Gauge ຫຼືວ່າມາດຕະຖານ 1.435 ເມດເນາະ ຖືວ່າໄປຮ່ວມກັນໄດ້ສະບາຍ. ວິວທິວທັດເຮືອນຊານຂອງພໍ່ແມ່ພີ່ນ້ອງປະຊາຊົນຢູ່ກໍຂົວລົດໄຟລາວຈີນ. ຕາມທີ່ເຫັນນີ້ ຕອນນີ້ເຮົາຢູ່ທີ່ຝັ່ງລາວເນາະເຈົ້າ, ຢູ່ທີ່ຝັ່ງລາວ ເຮົາກໍຈະເຫັນຮູບແບບລັກສະນະແບບນີ້. ເຈົ້າ ນີ້ແຫຼະເຈົ້າທ່ານຜູ້ຊົມ ທີ່ນຳມາສະເໜີໃຫ້ທ່ານຜູ້ຊົມໄດ້ຮັບຮູ້ ເພາະວ່າບາງຄົນ ຫຼາຍຄົນກະຄົງຊິບໍ່ຮູ້ວ່າຂະບວນລົດໄຟທີ່ເຮົາຂີ່ກັນຢູ່ໃນທຸກມື້ນີ້ ແມ່ນເປັນຄົນລາວຂັບ. ເພາະວ່າຄົນລາວເຮົາບາງຄົນ ຫຼືວ່າກຸ່ມຄົນສ່ວນໃຫຍ່ອີກ ກະຄົງຊິຮູ້ໄດ້ພຽງແຕ່ວ່າຄົນລາວເຮົາບໍ່ມີຄວາມສາມາດໃນການຈະມາຂັບລົດໄຟທີ່ມີຄວາມທັນສະໄໝແບບນີ້. ສະນັ້ນກະຢາກເອົາມາໃຫ້ຮັບຮູ້ວ່າຄົນລາວເຮົາກໍມີຄວາມສາມາດເຊັ່ນດຽວກັນ. ເອົາ ຝາກເຖິງນ້ອງໆທີ່ວ່າກຳລັງຮຽນຢູ່ໃນປັດຈຸບັນນີ້ ໂອກາດມາແລ້ວເນາະ, ຢ່າຊິໄປອ້ອແອ້ໃນການສຶກສາຮ່ຳຮຽນ. ໃນຊ່ວງເວລາທີ່ມີໂອກາດໄດ້ຮຽນ ຕ້ອງເອົາໃຈໃສ່ ຝຶກຝົນຫຼໍ່ຫຼອມ ຕັ້ງໃຈຮຽນຄັກໆ ເນື່ອງຈາກວ່າໂອກາດນີ້ນະ ມັນມາເຖິງຮອດພາຍໃນປະເທດເຮົາເປັນທີ່ຮຽບຮ້ອຍແລ້ວ. ກ່ອນໜ້ານີ້ເຮົາບໍ່ເຄີຍໄດ້ເຫັນວ່າຢູ່ທີ່ບ້ານເຮົາຈະມີສິ່ງທີ່ທັນສະໄໝລັກສະນະແບບນີ້ ໂດຍສະເພາະແມ່ນລົດໄຟ, ເຮົາເວົ້າເລື່ອງລົດໄຟ. ສະນັ້ນ ໃນເມື່ອເຮົາມີໂອກາດ ຈີນເພິ່ນໄດ້ມາສິດມາສອນ ມາໃຫ້ໂອກາດຮອດປະເທດລາວເຮົາ, ຢ່າປ່ອຍໂອກາດນີ້ໄປພຽງແຕ່ລະວັນໄປຊື່ໆ. ສະນັ້ນຕ້ອງສຶກສາຮ່ຳຮຽນໃຫ້ດີ ເພາະວ່າເຮົາຍັງມີເບື້ອງຫຼັງທີ່ຈະຕ້ອງໄດ້ສິດສອນເຂົາຕື່ມ. ແອດມິນກໍຫວັງຢ່າງຍິ່ງວ່າ ໃນອະນາຄົດຂ້າງໜ້າ ນ້ອງໆນັກຮຽນທີ່ກຳລັງສຶກສາຢູ່ໃນຕອນນີ້ ຈະເປັນນັກວິຊາການ ຈົນສາມາດຜະລິດເສັ້ນທາງລົດໄຟໃຊ້ເອງໄດ້ໃນອະນາຄົດ. ແນ່ນອນວ່າປະເທດເຮົາຍັງບໍ່ທັນໄດ້ມີລົດໄຟຄວາມໄວສູງແບບນີ້ທົ່ວປະເທດ. ຫວັງຢ່າງຍິ່ງວ່າເສັ້ນທາງລົດໄຟນັບແຕ່ນະຄອນຫຼວງວຽງຈັນລົງຮອດພາກໃຕ້ຂອງລາວ ຄົງຈະເກີດ